ທີ່ວ່າທາງເຈົ້າວ່າເປັນໜີ້ບ່າວຊຽງເນາະ ຕະກີ້ເນາະ ບ່າວຊຽງລາວກໍໄດ້ອອກຄ່າຢາຄ່າຫຍັງເປັນທີ່ຮຽບຮ້ອຍ ແລ້ວກໍບໍ່ໄດ້ຄິດຈະໃຫ້ນ້ອງເພິ່ນໃຊ້ໜີ້ໃຊ້ສິນເນາະ ບໍ່ໄດ້ ແບບວ່າບໍ່ໄດ້ໃຫ້ໃຊ້ໃຫ້ແທນເນາະ ແຕ່ທີນີ້ ທາງຜູ້ໃຫຍ່ເພິ່ນ ຜູ້ໃຫຍ່ທີ່ວ່າເພິ່ນນັ້ນວ່າສົມທົບຊື້ສັງກະສີເຮືອນໃຫ້ເຈົ້າທາງບ່າວຈັນນັ້ນແຫຼະ ເພິ່ນໄດ້ໂອນໃຫ້ບ່າວຊຽງແລ້ວ ເພິ່ນໄດ້ໂອນໃຊ້ໃຫ້ບ່າວຊຽງແລ້ວເດີ. ໂດຍ. ມີແຕ່ເຈົ້າ ຫຼາຍໆເດີທີ່ໃຊ້ໜີ້ໃຫ້ລູກ ຂໍໃຫ້ແມ່ຢູ່ດີມີແຮງຈົນໝັ້ນຍືນ ຖ້າແມ່ໃຫ້ຊ່ວຍເຫຼືອໜູໄດ້ສ່ຳນັ້ນ ກໍຂໍໃຫ້ແມ່ໄດ້ສ່ຳນີ້ຄືກັນ ໄດ້ກວ່ານີ້ອີກ ຂໍໃຫ້. ໄປ ພີ່ນ້ອງເນາະ ກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສຸຜູ້ສຸຄົນ ພີ່ນ້ອງເນາະ ພົບເຈີກັນກັບຊ່ອງນ້ອງນວນໃນຄລິບນີ້ເນາະ ກະຫຼັງຈາກທີ່ນ້ອງນວນເນາະ ກໍໄດ້ເຂົ້າໄປຫາທາງນ້ອງຫວັດໃຈເນາະ ພີ່ນ້ອງເນາະ ກະ ໂອ້ ຈັກຊິວ່າຈັ່ງໃດເນາະ ນ້ອງນວນກະເຂົ້າໄປແລ້ວວ່າເຮືອນເພິ່ນກອງອີ່ຫຼີຢູ່ຂີ້ດິນ ພີ່ນ້ອງເອີຍເນາະ ລົ້ມຄັກລົ້ມແນ່ດີ ພີ່ນ້ອງເອີຍເນາະ ກະຍັງໂຊກດີ ແຕ່ວ່າບໍ່ມີຄົນເປັນຫຍັງເນາະ ພີ່ນ້ອງເນາະ ກະຖືວ່າໂຊກດີ ສ່ວນນີ້ ຖ້າວ່າລົ້ມຕອນທີ່ທາງອັນວ່າແມ່ເພິ່ນກຳລັງໜຶ້ງເຂົ້ານະ ໂອ້ ເນາະ ພີ່ນ້ອງ ນ້ອງນວນບໍ່ຢາກຄິດໄປພາດຈຸດນັ້ນເລີຍ ພີ່ນ້ອງເອີຍເນາະ ກະສົງສານນ້ອງເພິ່ນເນາະ ພີ່ນ້ອງເນາະ ແລ້ວກະສຳລັບເຈັດນ້ອງຫວັດໃຈເນາະ ກະນ້ອງນວນກະຂໍຝາກເດີ ພີ່ນ້ອງເດີເນາະ ຝາກທາງພີ່ນ້ອງ FC ຜູ້ໃຫຍ່ໃຈດີເນາະ ຝາກພິຈາລະນານຳ ພີ່ນ້ອງເນາະ. ຕອນນີ້ກະມາຢູ່ທາງເຮືອນນ້ອງລັງເພິ່ນອີກລອບໜຶ່ງເນາະ ພີ່ນ້ອງເນາະ ມາກະພໍດີເຫັນລຸງໜ້ອຍເຫັນໃນຄອມເມັນເນາະ ຄອມເມັນໜຶ່ງນະ ພີ່ນ້ອງເນາະ ເພິ່ນກະຄອມເມັນມາບອກໜ້ອຍວ່າ ບອກໃຫ້ນ້ອງລັງເພິ່ນນະສະບາຍໃຈໄດ້ເດີ ວ່າຊັ້ນເນາະ ເງິນທີ່ທາງບ່າວຊຽງຈ່າຍຄ່າໝໍ ຈຳນວນ 1,500,000 ກີບນັ້ນເນາະ ພໍໄດ້ຈ່າຍແລ້ວເດີ ເພິ່ນວ່າຊັ້ນເນາະ. ກ່ອນອື່ນກໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເດີເນາະ ພີ່ນ້ອງ ໄດ້ຊົດໄດ້ຊ່ອຍໃຊ້ໜີ້ທາງນ້ອງເພິ່ນເນາະ ກະໜ້າຈະເປັນຜູ້ໃຫຍ່ຄົນດຽວກັນກັບຄົນທີ່ວ່າເພິ່ນສົມທົບງົບທີ່ວ່າຊື້ສັງກະສີແຫຼະເນາະ ພີ່ນ້ອງເນາະ ຕາມທີ່ເຫັນໃນຄອມເມັນເນາະ ພີ່ນ້ອງເນາະ ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳເດີເນາະ. ຈັ່ງໃດກໍໜ້ອຍຊິຂຶ້ນໄປແຈ້ງທາງນ້ອງເພິ່ນກໍແລ້ວກັນເນາະ ເພື່ອນ້ອງເພິ່ນກໍຊິໄດ້ສະບາຍໃຈຂຶ້ນອີກກວ່າເກົ່າອີກເນາະ. ເນາະ ພີ່ນ້ອງເນາະ ພາບມາບາດນີ້ ເປັນຫຍັງເນາະບາດນີ້ເນາະ ເປັນຫຍັງບາດນີ້? ຮະ? ຮູ້ສຶກປວດຫົວ. ຮູ້ສຶກປວດຫົວ. ຮະ? ແຕ່ມັນຫວານ ມັນເປັນເປຍ. ກິນໃໝ່ກ່ອນ. ອໍ ຮູ້ສຶກວ່າປວດຫົວ. ກິນໄດ້ບໍ່ຢານະ? ບໍ່ກໍໄດ້. ຕ້ອງກໍໄດ້. ປວດແບບໃດນະ? ຄືກັນແຫຼະ ປວດແຮງ. ຮູ້ສຶກຈັກຢາກວິນຫົວ ຢູ່ໃດກໍບໍ່. ຕາກຝົນບໍ່ຈັກ? ບໍ່ກ່ຽວ ເນາະ ຫຼືວ່າເກີດຈາກເມົາລົດ? ຊິແຕ່ນັ້ນແຫຼະ. ແມ່ນບໍ່? ແຕ່ນັ້ນຍັງບໍ່ຫາຍອີກ ເຊັ່ນແບບວ່າ ຫ້ອງອັນໃດທີ່ແບບວ່າເໝັນໆ ຈັກຢາກອ້ວກ ກໍບໍ່ຮູ້ເລື່ອງກັນ. ໄປກິນຫຍັງນະ? ກິນຫຍັງກໍໄດ້ ແຕ່ວ່າກິນທີ່ແບບບໍ່ປົກກະຕິຫັ້ນນະ. ແບບມັນເປັນຄ້າຍໆວ່າອາການແບບຄືເມົາລົດເມື່ອວານນີ້ແມ່ນບໍ່? ແມ່ນ. ມັນກະເວລາເຮົາເຮັດດອກ ເຂົາວ່າກິນບໍ່ຮູ້ນັ້ນ ໄດ້ຍິນປະທຽມຂ້ອຍບໍ່ໄດ້ ໄດ້ອັນນັ້ນເລີຍ ບໍ່ໄດ້ຍິນວ່າເຂົາວ່າອັນນັ້ນ ໂອ້ ຂ້ອຍລືມແລ້ວ. ບໍ່ ຊິໜຶ້ງເຂົ້າບໍ່ນີ້ນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໜຶ້ງເຂົ້າໄວ້ແລ້ວ ບໍ່ໄວ້ ເປົ່າໄຟ. ໄຟບໍ່ລຸກຈັກເທື່ອ. ໄຟບໍ່ລຸກ. ຍັງບໍ່ຕອນນີ້ກະ? ຍັງ. ກໍໃສ່ໜຶ້ງກ່ອນ. ຟືນປຽກ ພີ່ນ້ອງເອີຍ. ຕາຍກູ. ເບິ່ງ ເຈົ້າ. ປາດຕິໂທ ຂ້ອຍເລີຍຊິປວດຫົວເລີຍ. ຟືນປຽກຫຼັງໄຟບໍ່ຕິດ ບາດນີ້ເຮັດຈັ່ງໃດ? ຕິດຢູ່ ແຕ່ມັນບໍ່ລຸກໄຟ. ເປົ່າສ່ຳໃດກໍສ່ຳນີ້ ແຕ່ກໍ ຫຼັງເບິ່ງ ໃຊ້ຜ້າເຈົ້າເດ້. ຜ້າຫຍັງ? ຜ້າເຈົ້າຢູ່ໃສ ຜ້າ? ຜ້າ ແມ່ນ ຜ້າ ຜ້າ ມີດເຈົ້ານະ ຜ້າມີດ ມີດເຈົ້ານະ. ຂ້ອຍຈະເອົາໄປຢູ່ໃສ? ອັນນີ້ບໍ່? ນັ້ນແຫຼະ ຕົວນັ້ນແຫຼະ. ເອົາ ຂັດຫຍັງ? ທາງນີ້ ໂດຍ ສະບາຍດີເດີພໍ່ເດີ. ໂດຍ ໂອ້ ມື້ນີ້ໜ້າບວມກວ່າເກົ່າເນາະ. ເພິ່ນໃຫ້ຂ້ອຍ ໃຫ້ໄວ້ເພິ່ນກິນຢາ ຂ້ອຍກິນຢາບໍ່ເປັນ. ກິນເຂົ້າກິນນ້ຳຢູ່ບໍ່? ຮະ? ວິນຫົວ. ກິນບໍ່ຫຼາຍ. ໂອ້ ກິນຢູ່ ແຕ່ກິນບໍ່ຫຼາຍ. ທາງໃໝ່ ແຕ່ວ່າຫາຍໃຈຍັງເມື່ອຍຄືເກົ່າເນາະ. ໂອ້ຍ ເອົາແຄ່ນັ້ນ ພໍດີມື້ວານນີ້ ສະໂລມມັນມື້ວານນີ້ຊະ. ຖິ້ມໝົດແລ້ວ. ໃສ່ໜ້ອຍດຽວໜຶ່ງເນາະພີ່ນ້ອງ ມື້ວານນີ້ເພື່ອວ່າເພິ່ນປິດສາຍສະໂລມມາ ທາງມັນເລືອດກາດພີ່ນ້ອງ ມັນກໍເລີຍຕັນມາແບບເທົ່ານັ້ນ ເທົ່າກັບວ່າຊ້ຳບໍ່ໄດ້ໃສ່ນະ. ຊະເນາະ ດຽວຕິດໄດ້ບໍ່? ຈັ່ງໃດມັນກໍດັບເອງ. ເອົາເບິ່ງ ຈັບກ້ອງເຮົາແດ່ຊະ. ແລ້ວບໍ່ໄດ້ເຫັນ. ໂອ້ຍ ມັນມືດ ຄືມັນປຽກພີ່ນ້ອງເອີຍ ຈັ່ງໃດເນາະ. ມັນປຽກເບິດເລີຍ. ເບິ່ງ ແຕ່ເບິ່ງເດັ່ນກ້ອງເຮົາເດີ ທາງພຸ້ນຢາກມັກບໍ່ຢາກໃສ່ສົ້ງ ເຮົາຢ້ານເດ້. ເຮັດກໍເຮັດໄດ້ກະຕາມນີ້ນະ. ຖ່າຍກີ້ນີ້ກໍຕັດອອກໄປຈົນຢາກເບິດ ພີ່ນ້ອງເອີຍ. ຖ່າຍແລ້ວລະບັດໄປໄລ່ເບິ່ງຄລິບ ເພິ່ນວ່າແດງເດືອດເຕັມຢູ່. ມົວແຕ່ຫັນຫຼັງແທ້ຊີ້ແຫຼະພີ່ນ້ອງ ມັນເລນກ້ອງມັນເດີນຢູ່ໄປ ແລ້ວເພິ່ນ ຄືກັນ ລູກເພິ່ນບໍ່ໃສ່ສົ້ງນະພີ່ນ້ອງ. ກ້ອງມັນກໍໃຫຍ່ຢູ່ແລ້ວ. ເອົ້າ ເຮັດໃຫ້ມັນດັບອີກ. ດັງໃໝ່ ກໍຊິດັງໃໝ່ນັ້ນເດ້ ມີແຕ່ພື້ນປຽກເນາະ. ແພງ. ໂອ້ຍ ເປົ່າຈົນວຽນຫົວຊ້ຳ. ເຈົ້າວ່າເຈົ້າວຽນຫົວ ເຈົ້າເປົ່າໄຟແລ້ວ. ໄດ້ນັ້ນຢູ່ແລ້ວ. ບໍ່? ແຕ່ເລີ່ມຈາກມື້ຄືນນີ້ແລ້ວ. ແຕ່ມື້ຄືນນີ້ແຫຼະ. ເພິ່ນມັນປຽກຄັກປຽກແນ່ເດ. ໄກ່. ມັນຕິດ ຕິດແລ້ວກໍມອດພີ່ນ້ອງ ຕິດມັນກໍໄໝ້ເບິດນີ້ ມັນມອດ ເພາະມັນ ໂອເຄຮະ ເອົາໄປ ໄກ່ມັນມັກເຂົ້າເຮືອນ. ເຮືອນໃຜລົ້ມຫັ້ນນະ? ເຮືອນລົ້ມບໍ່? ເອີ ແມ່ນ ເຮືອນນ້ອງວັດໃຈ. ໂອ້ ຕາຍ ຖ້າເຮືອນລາວລົ້ມ ເຫັນຢູ່. ເຈົ້າເຫັນບໍ່? ເຫັນແຫຼະ. ເຫັນໃນຄລິບເມື່ອກີ້ນີ້ບໍ່? ເຮືອນນ້ອງວັດໃຈລົ້ມກອງເອເລຢູ່ ຕິດຂີ້ດິນຄັກປານຫຍັງ. ໃຊ່ ເພື່ອຫັນມາໝົດ. ລົ້ມຄັກລົ້ມແນ່ນີ້ ເຈັບຈົນບໍ່ມີໝ່ອງຢູ່ເລີຍພີ່ນ້ອງເອີຍ. ເປັນນ້ອງວັດໃຈເພິ່ນນະ ລົ້ມແບບນັ້ນ ແລ້ວເຂົ້າເພິ່ນໄປເປັນຫຍັງ? ຮະ? ເຂົ້າເພິ່ນລະຢູ່ໃສ? ເພິ່ນກະອາໄສຢູ່ນຳເຮືອນພີ່ນ້ອງເພິ່ນນັ້ນແຫຼະກ່ອນເນາະ. ດີແລ້ວບໍ່ມີຄົນຢູ່ເນາະ. ຮະ? ດີແລ້ວບໍ່ມີຄົນຢູ່. ແມ່ນ ຖ້າວ່າມີຄົນຢູ່ຕອນທີ່ກຳລັງໜຶ້ງເຂົ້າໜຶ້ງນ້ຳແລ້ວ ໂອ້ຍ ຄືເພິ່ນເວົ້ານັ້ນບໍ່ແຮງ ມາຫາລຸກກັນນະ. ມັນນັ້ນໜ້ອຍໜຶ່ງພີ່ນ້ອງເອີຍ ແຕ່ມັນກໍຕິດຍາກເດ້ພີ່ນ້ອງ ມັນປຽກ ເນາະ ມັນລົມພັດຢູ່. ໃຊ່ ດັບອີກແລ້ວ. ເປົ່າ ເປົ່າ ມັນກໍໄດ້. ບໍ່ ກໍຢູ່ບໍ່ໄດ້ ບໍ່ມີຫຍັງມາຕ້ອງ ຈັກໜ້ອຍກໍໝົດແຫຼະ. ຮະ? ຊິເອົາໄວ້ ໂອ້ຍ ຄັນມັນຖ່ານນີ້ ຄັນຖ່ານນີ້ໃຊ້ຢູ່ເນາະ ຖ່ານພີ່ນ້ອງ ເບົາໄດ້ ຊິອັນນັ້ນໄວ້ ໄມ້ມັນແບບ ໂອ້ຍ ນີ້ລະບາຍປວດຫົວ ປຽກໝົດເລີຍ ໄໝ້ໝົດຜົມໃສ່ ຊະບໍ່. ເອີ ເອົາອອກກ່ອນຄຽງນະ. ໂອ້ ງ່າຍຊະບໍ່ ຍາກ. ໂອ້ຍ ເອົາຜ້າໝໍເດີພັດ ຜ້າໝໍນີ້ ຄືຖ້າຢູ່ພຸ້ນ ເອີ ຜ້າໝໍບໍ່ ເອົາຜ້າມັນ ກະວີເອົາ. ໂອ້ ອັນນີ້ກໍໄດ້ຈ້ະ. ເອີ ຄືບໍ່ບອກຕັ້ງແຕ່ດົນ? ຮະ? ຈະຄືບໍ່ບອກຕັ້ງແຕ່ດົນ? ໂອ້ຍເນາະ ເຮົາກໍບໍ່ຮູ້ວ່າເຈົ້າເຄີຍເຮັດ. ໄປຊິ. ນັ້ນ ເຈົ້າເອົາກະທະບໍ່ມາພັດນະ? ບໍ່ໄດ້ເອົາກະທະ ເປົ່າເອງ. ເອົາຕົວນີ້ພັດພຸບ ພຸບ ພຸບ ພຸບໄປໂລດນະ ພັດຈົນມັນນັ້ນພຸ້ນ ໃຫ້ໄຟມັນແຮງ ໃຫ້ມັນລວກ ມັນແຫ້ງ. ແຫ້ງ ມັນບໍ່ແຫ້ງຈັກເທື່ອ. ຢ່າມັນແຫ້ງໄວໆຊະ ພັດໄປເລື້ອຍໂລດ. ໂອ້ຍ ອອກກ່ອນກໍໄດ້ຄຽງນະ ຄຽງກໍໄດ້. ໂອ້ ແມ່ນ ມັນກວນອັນນັ້ນ. ເອີ ມັນເກະກະ. ມາຢູ່ທາງນີ້ມືດອີກເດີພີ່ນ້ອງເດີ ພາບອາດຈະບໍ່ແຈ້ງປານໃດ. ແຈ້ງຢູ່ເດ້. ເພາະວ່າມັນບໍ່ມີຕົວໃດເຮັດໃຫ້ມັນຕິດເລີຍນະພີ່ນ້ອງ ໄຟມັນຄືມັນແຫ້ງ ຄືພື້ນປຽກ ແຕ່ຜ້າຕອກມັນ ຄືວ່າຈັນໂທນັ້ນ ໂທລຸງນວນ ຖາມເລື່ອງຂ້ອຍ ກໍບໍ່ໄດ້ຮັບເພິ່ນ ວ່າຢ້ານເພິ່ນຮ້າຍຊະບໍ່? ຮະ? ເຂົາຢ້ານວ່າຈັນຮ້າຍຊະບໍ່ ເຮົາບໍ່ໄດ້ຮັບເພິ່ນ. ເອີ ມັນມີວຽກ ຢ້ານວ່າຈັນຮ້າຍ ລາວຊິຮ້າຍຫຍັງ ລາວກໍ ເບິ່ງຄລິບລາວ. ຮະ? ຢ້ານເພິ່ນຮ້າຍ ເບິ່ງຄລິບລາວ. ໂອ້ ຢ້ານນາງຮ້າຍຕິ? ບໍ່ເປັນຫຍັງດອກ. ເຮົາບໍ່ໄດ້ຮັບເພິ່ນເດ້. ບໍ່ເປັນຫຍັງ ຖາມເລື່ອງຄອບຄົວເຮົາ ເຮົາບໍ່ໄດ້ວ່າຊິນັ້ນດອກ ລາວກໍໂທມາຖາມເບິ່ງຊື່ໆແຫຼະເນາະ. ເຮົາມີ ມັນດົນແຮງ. ເອີ ວ່າມັນ ແຕ່ວ່າເດ້ ແຫ້ງໄປນຳ ເນາະ. ພັດໄປ. ພັດໄປໂລດນະ ໝໍ້ພັດອີກ ພັດໃຫ້ມັນຮອດໄປເລີຍ. ມັນໄໝ້ແລ້ວ. ຮະ? ມັນກໍຄ່ອຍໄໝ້. ເອີ. ພາລຸງນີ້ເນາະ. ພັດມັນແຫ້ງ. ມັນກໍໄດ້. ເຮົາພັດຊີ້ແຫຼະ ມັນໃສ່ລວກແຫ້ງບໍ່? ເກະກະ. ແຕ່ວ່າຢູ່ພີ້ອະ ເຮົາຈະຢູ່ພີ້ ເພາະມັນມືດ. ຊິເບິ່ງອັນນັ້ນບໍ່ ເບິ່ງໜ້າຂ້ອຍຊິບໍ່ ຄືຜີໂພກນີ້. ເຫັນບໍ່ບາດນີ້? ໂອ້ຍ ມັນລຸກໄດ້ແລ້ວ. ເພາະວ່າ ໂອ້ ຈູເອົາຕ້ອງ 3 ໂມງ. ຮະ? 3 ໂມງແລ້ວແມ່ນບໍ່? 3 ໂມງ ຍັງບໍ່ທັນຮອດ. ເກັບໄວ້ພາໝໍ້. ນີ້ກິນແກງໜໍ່ໄມ້ນີ້. ມາໃນຄລິບນີ້ເນາະ ພີ່ນ້ອງ ກະຊິເວົ້າເລື່ອງເງິນຄືເກົ່າແຫຼະພີ່ນ້ອງເອີຍເນາະ. ກະຄືຕອນນີ້ນະ ເງິນທີ່ວ່າທາງເຈົ້າວ່າເປັນໜີ້ບ່າວຊຽງເນາະ ແຕ່ກີ້ເນາະ ບ່າວຊຽງລາວກໍໄດ້ອອກຄ່າຢາຄ່າຫຍັງເປັນທີ່ຮຽບຮ້ອຍ ແລ້ວກໍບໍ່ໄດ້ຄິດຈະໃຫ້ນ້ອງເພິ່ນໃຊ້ໜີ້ໃຊ້ສິນເນາະ ບໍ່ໄດ້ແບບວ່າບໍ່ໄດ້ໃຫ້ໃຊ້ໃຫ້ແທນເນາະ. ແຕ່ທີນີ້ ທາງຜູ້ໃຫຍ່ເພິ່ນ ຜູ້ໃຫຍ່ທີ່ວ່າເພິ່ນນັ້ນວ່າສົມທົບຊື້ສັງກະສີເຮືອນໃຫ້ເຈົ້າທາງບ່າວຈັນນັ້ນແຫຼະ ເພິ່ນໄດ້ໂອນໃຫ້ບ່າວຊຽງແລ້ວ. ເພິ່ນໄດ້ໂອນໃຊ້ໃຫ້ບ່າວຊຽງແລ້ວເດີ. ໂດຍ. ມີແຕ່ເຈົ້າແລ້ວກໍມຸກຂອບໃຈເພິ່ນເດີ. ໂດຍ. ມຸກຂອບໃຈທັງຜູ້ໃຫຍ່ໃຈດີເພິ່ນນັ້ນແຫຼະ ກໍຂອບໃຈ ມຸກຂອບໃຈທັງບ່າວຊຽງນຳເນາະ ທີ່ເພິ່ນໄດ້ພາໄປ ແລ້ວກໍໄດ້ອອກເງິນໄປກ່ອນເນາະ ເດີ. ໄດ້ບໍ່? ເອົາໄວ້ອັນນັ້ນກ່ອນ. ຮະ? ໃສ່ອັນນີ້ ໃສ່ຄຽງ. ພາຕອກມັນໄດ້ ພາ ບໍ່ ໃສ່ຄືກີ້ນີ້ແລ້ວ ໃສ່ຖືກແລ້ວກີ້ນີ້. ອຸ້ຍ ມັນອັນນັ້ນ. ບໍ່ ລູກນີ້ເນາະ. ເພາະວ່າມັນຊິໄດ້ໄໝ້ນັ້ນໄປ ໃຫ້ມັນແຫ້ງໄປເດ້. ກໍໄປດຶງຕູດມັນອອກ ມັນກໍບໍ່ແຫ້ງແຫຼະ. ເອົາອອກກ່ອນຈາກຈຸດນີ້. ເອົາອອກກ່ອນກໍໄດ້. ເຮົາບໍ່ໄດ້ມີອາລົມນະ. ມາເອົາກ່ອນ. ເນາະ. ໂອ້ຍ ຕົກໃຈເລີຍ. ທັງຈານ. ໂດຍ ໂດຍ ສະບາຍດີທັງຈານເດີ. ໂດຍ ໂດຍ. ເປັນຫຍັງນີ້ ຄືຍ່າງແຜບໆ? ແຕ່ກໍຫາບ່ອນນັ່ງແຫຼະ. ປອດໄພຫຼາຍ. ຊິນັ່ງກໍນັ່ງຢູ່ຫັ້ນນີ້ກໍໄດ້. ຮະ? ຈ່າຍເຮືອນເດ້ເນາະ ຈານເນາະ. ລະວັງເດີ ດັງເລີຍ ລົມຊ້ຳມື້ນີ້. ບໍ່ ບໍ່ຈັນວ່າອັນນັ້ນ. ເພິ່ນກະໄດ້. ເພາະວ່າ ບໍ່ໄດ້ລົມ ຢ້ານ ຄືເຮືອນນ້ອງວັນໃຈຍັງໄຄແລ້ວ ມັນເກົ່າແຫຼະ. ອັນນີ້ຕິກຳລັງຊິຍົກຊິຍໍຊ້ຳ. ຄຳວ່າມື້ອື່ນນີ້ ຝົນບໍ່ຕົກຄືຈັ່ງຊີ້ນີ້ ໄຄຢູ່ເນາະ ຈານ ເນາະ ປະມານສ່ຳນີ້ເນາະ. ແມ່ນ. ເຈາະ ພໍໄດ້ເຈາະອັນນີ້ເນາະ. ພໍໄດ້ເພິ່ນມາເຮັດໃສ່ໂຕຈຸດນີ້ຖ້າແຫຼະພີ່ນ້ອງເອີຍ. ເພາະມັນຍັງຢ້ານຢູ່ແລະ ລົມຊ້ຳພີ່ນ້ອງເອີຍ. ໄວ້ໃຈບໍ່ໄດ້ເດ້ພີ່ນ້ອງເອີຍ ຫຍັງກໍເກີດຂຶ້ນໄດ້. ພໍດີລຸງໜວດມາແຈ້ງບອກນ້ອງເພິ່ນຈານເດ້ ເລື່ອງທີ່ວ່າເລື່ອງເງິນແຫຼະ ບໍ່ໃຫ້ນ້ອງເພິ່ນກຸ້ມໃຈ. ພໍດີມີຜູ້ໃຫຍ່ໃຈດີເພິ່ນທີ່ວ່າສົມທົບຊື້ສັງກະສີ ແລະ ຊື້ແຜ່ນລູຊິງ ແລະ ທາງບ່າວຈັນນະ ເພິ່ນຄອມເມັນມາບອກທາງຊ່ອງຂ້ອຍວ່າເພິ່ນໄດ້ໂອນເງິນໃຊ້ໜີ້ບ່າວຊຽງແລ້ວວ່າຊັ້ນນະ. ບໍ່ໃຫ້ນ້ອງເພິ່ນກຸ້ມໃຈເດີ ເພິ່ນວ່າຊັ້ນນະ ບ່າວຈັນ. ໂດຍ ເພິ່ນກໍໄດ້ມາບອກນ້ອງເພິ່ນເພີ່ມເຕີມອີກ. ໂດຍ. ເພາະວ່າເພິ່ນຍັງຄິດໜັກຢູ່ນະ. ແຕ່ວ່າເພິ່ນກໍ ຄືເວົ້າງ່າຍໆ ເງິນທີ່ບ່າວຊຽງອອກແຫຼະ ມັນເປັນເງິນສ່ວນຕົວບ່າວຊຽງ ນ້ອງເພິ່ນວ່າແນວນີ້ ເພິ່ນກໍເລີຍບໍ່ສະບາຍໃຈປານໃດ ເພິ່ນວ່າ ແບບວ່າຍັງຄິດວ່າ ໂດຍ ຄວາມເດືອດຮ້ອນນັ້ນແຫຼະ ຂອງຄົນອື່ນ ໂດຍ ວ່າຊັ້ນຊະ. ໂດຍ ແລ້ວທີນີ້ທາງຜູ້ໃຫຍ່ເພິ່ນກໍໄດ້ຝາກໃຫ້ທາງບ່າວຊຽງແລ້ວ ເພິ່ນວ່າ 2,500 ເປັນເງິນບາດກໍ ຖ້າເປັນເງິນກີບກໍທີ່ປະມານລ້ານປາຍໆເນາະ. ແມ່ນ ລ້ານປາຍໆຫັ້ນແຫຼະ. ເພິ່ນກໍຊິຄິດໄລ່ຮຽບຮ້ອຍແລ້ວແຫຼະເນາະ. ໂດຍ. ກໍເລີຍແຈ້ງບອກນ້ອງເພິ່ນ ຢ້ານເພິ່ນອຸກໃຈພີ່ນ້ອງເອີຍ. ຄືຊິບໍ່ຄິດຫຼາຍຕິບັດນີ້. ຄືຊິບໍ່ຄິດແລ້ວບັດເນາະ ດີໃຈແລ້ວບັດນີ້. ຍິ້ມໄດ້ແລ້ວບັດນີ້. ແຕ່ໝໍ້ເພິ່ນແລ້ວເອົາດັບອີກ ນັ່ງພັດຢູ່ແລ້ວຫຼັງເລີຍ. ໄຟມັນດັງຍາກເນາະລຸງ ມັນ ແມ່ນ. ມັນຊິປຸກໆ ອັນ ມັນປຽກຈານເລີຍ ພື້ນມັນປຽກ ແບບນັ່ງພັດຢູ່ຫັ້ນແຫຼະ ຈົນມັນແຫ້ງພຸ້ນແຫຼະ. ພາໝໍ້ພັດຈົນມັນ ພື້ນມັນແຫ້ງພຸ້ນແຫຼະ. ພື້ນກະຝົນຕົກໃສ່ ມັນຮົ່ວແຫຼະ. ມັນປຽກຕິ ມັນປຽກ ມັນນັ້ນຄັກອີ່ຫຼີພີ່ນ້ອງເອີຍ. ຈິງນະ ດັງມັນລຸກ ໂອ້ໂຫ ແລ້ວໄໝ້ດອກ. ໂອ້ຍ ທຳມະດາມັນນັ້ນ ຄັກອີ່ຫຼີ ໄໝ້ຄັກໄໝ້ແນ່ແລ້ວແຫຼະ. ມັນຕ້ອງຊື້ເຕົາ ແລະ ຊື້ຖ່ານເນາະ ພີ່ນ້ອງ. ຍາມນີ້ມີແຕ່ຊື້ເຕົາຊື້ຖ່ານ ດັງຫັ້ນແຫຼະ. ຖ່ານມາໄວ້ຈັກສອບສອງສອບກໍຍັງດີ ແຕ່ວ່າເຕົານີ້ຊິໄຄຢູ່ ຊື້ໄດ້ຢູ່ພີ່ນ້ອງກະ ແຕ່ວ່າຖ່ານນີ້ແຫຼະ ຄິດບໍ່ໄດ້ເຫັນຈັກເທື່ອ. ຫຍັງ? ສອບຖ່ານ ຈັກສອບເທົ່າໃດອີກ ແພງເດ້ພີ່ນ້ອງເອີຍ ສອບໜຶ່ງກະເປັນແສນ. ກໍໄດ້ເລື່ອງຖ່ານຫັ້ນນະ ບໍ່ຕ້ອງຄິດຫຼາຍເລື່ອງຖ່ານ ເພິ່ນກໍບົ່ນເລື່ອງນີ້ກໍຖືວ່າບຸນແລ້ວ. ຄິດເລື່ອງນັ້ນ ຢາກໄດ້ນີ້ ຢາກໄດ້ນັ້ນ ກໍຖືວ່າມັນຍາກເພິ່ນແດ່ ເພິ່ນກໍຊ່ວຍເຫຼືອເຮົາ ກໍໄດ້ເຮືອນແດ່ ແລ້ວປົວພໍ່ເຮົາແດ່ ເຮົາກໍດີໃຈແລ້ວ. ບັດນີ້ ເຮົາກໍຢາກໄດ້ນັ້ນແດ່ ຢາກໄດ້ນີ້ ກໍເກງໃຈ. ສະບາຍ ສະບາຍເດີບັດນີ້ເດີ. ປົກກະຕິບໍ່ຕ້ອງກຸ້ມໃຈຫຍັງແຫຼະ ບອກທັງອ້າຍນ້ອງເຈົ້າເບິດຄົນນັ້ນແຫຼະ. ເຮົາບໍ່ໄດ້ເປັນໜີ້ເປັນສິນເດີ ຜູ້ໃຫຍ່ໃຈດີເພິ່ນໄດ້ໃຊ້ໜີ້ໃຊ້ສິນໃຫ້ເຮົາແລ້ວ. ເພາະວ່າລຳພັງຕົວນ້ອງເພິ່ນເອງກໍຄືຊິຫາບໍ່ໄດ້ດອກພີ່ນ້ອງເອີຍເນາະ. ຖ້າສາມຄົນຕໍ່ສີ່ຄົນ ໃຊ່ ກໍໄດ້ກັນນານແຫຼະ ດົນແຫຼະ. ເປັນຜູ້ໃຫຍ່ຄົນດຽວກັນກັບຄົນທີ່ເພິ່ນຝາກໄມ້ມາສົມທົບທາງບ່າວຈັນຊື້ແຜ່ນລູຊິງຫັ້ນແຫຼະ. ເພິ່ນຕາມເຫັນໃນຄອມເມັນພີ່ນ້ອງເອີຍເນາະ ເພິ່ນວ່າແນວນີ້ຫັ້ນນະ ກໍຊິແມ່ນຄົນດຽວກັນນັ້ນແຫຼະ. ເພິ່ນເບິ່ງແລ້ວກໍສົງສານເນາະ ກໍເລີຍໃຊ້ໜີ້ນ້ອງເພິ່ນອີກພີ່ນ້ອງເອີຍ. ກໍຄືຊິບໍ່ມີຫຍັງແລ້ວແຫຼະບາດນີ້ເນາະ. ມີແຕ່ວ່າຊ່ອຍກັນເບິ່ງດູແລກັນໄປອີກຕໍ່ໆໄປພີ່ນ້ອງເອີຍເນາະ. ເພາະວ່າເປັນໂລກຫົວໃຈນີ້ກະເຫັນໃນຄອມເມັນທີ່ເພິ່ນຄອມເມັນມາ FC ຄອມເມັນເພິ່ນກໍວ່າຖືວ່າເລື່ອງໃຫຍ່ຢູ່ເດ້ເນາະພີ່ນ້ອງເນາະ. ກໍຖືວ່າຄັນບໍ່ຮັກສານີ້ກໍຮັກສາບໍ່ທັນນີ້ກໍ ໂອ້ ຈັກຊິເປັນຈັ່ງໃດເນາະ. ໂຕນີ້ກໍເພາະວ່າລຸງໜວດກໍບໍ່ເຄີຍມີປະສົບການທາງນີ້ນະພີ່ນ້ອງເນາະ ກໍອາດຊິບໍ່ມີຄວາມຮູ້ປານໃດ ຂໍໂທດຂໍອະໄພນຳເດີ. ຮັກສາບໍ່ໄດ້ແລ້ວ ໃຜໆກໍບອກຮັກສາບໍ່ໄດ້ແລ້ວ. ຄັນໝູ່ບ້ານເຮົາກໍຍັງບອກວ່າຮັກສາບໍ່ໄດ້ແລ້ວ ທໍ້ແຫຼະ ຫຼືວ່າຍອມຮັບວ່າບໍ່ໄດ້. ຖ້າກິນຢາກໍຫາຍຢູ່ ແຕ່ວ່າຫາຍແບບນີ້ ເຮັດຫຍັງກໍບໍ່ໄດ້. ເຮົາກໍບອກວ່າເຮັດຫຍັງບໍ່ໄດ້ກໍໄດ້ ພໍໃຫ້ຢູ່ນຳເຮົາດົນໆກໍພໍ. ແຕ່ເຂົາບອກວ່າເສຍເງິນມັນຫຼາຍເດ້ ຈະຫຼາຍກໍຢູ່ແບບນີ້ແຫຼະ ມັນຊິເຮັດຈັ່ງໃດ. ວ່າແລ້ວເນາະ ກໍມີແຕ່ສູ້ໆເດີເນາະ. ດຽວຈະຊ່ອຍເບິ່ງກັນໄປພີ່ນ້ອງເນາະ ດູແລກັນໄປ. ເນາະ ກໍຊິຊ່ອຍເປັນກະບອກສຽງໃຫ້ ທັງຊ່ອຍຖ່າຍຄລິບເນາະພີ່ນ້ອງ ອັບເດດໃຫ້ທາງພີ່ນ້ອງ FC ແລະ ຜູ້ໃຫຍ່ໃຈດີໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ແລ້ວກໍທາງພີ່ນ້ອງ FC ກໍເປັນກະບອກສຽງໃຫ້ອີກສຽງໜຶ່ງເນາະພີ່ນ້ອງເນາະ ເພື່ອວ່າໃຫ້ທາງຜູ້ໃຫຍ່ໃຈດີເພິ່ນຮັບຮູ້ໄດ້ເຫັນເນາະພີ່ນ້ອງເນາະ. ກະເພາະວ່າລຳພັງໂຕໜວດກະຊ່ອຍຫຍັງບໍ່ໄດ້ເລີຍແຫຼະພີ່ນ້ອງເອີຍເນາະ. ສິ່ງທີ່ຊ່ອຍໄດ້ກໍຄືມີແຕ່ຊ່ອຍຖ່າຍຄລິບ ລົງຄລິບ ແລ້ວກໍອັບເດດໃຫ້ເບິ່ງອາການເນາະ ວ່າເປັນແນວໃດພີ່ນ້ອງເອີຍ. ມີແຕ່ຊ່ອຍໄດ້ສ່ຳນີ້ເນາະ ນ້ອງໜວດກໍໄດ້. ກໍຖືວ່າດີໃຈນຳນ້ອງເພິ່ນບາດນີ້ເນາະ. ໄປຜ່ານໄປລຸລ່ວງໄປໄດ້ຈຸດໜຶ່ງເນາະ ກະຍັງ ກໍດີໃຈເດ້ ເພາະວ່າຂ້ອຍບໍ່ມີໜີ້ ແລ້ວກໍບໍ່ຕ້ອງກັງວົນແລ້ວເລື່ອງນັ້ນ. ດີໃຈ. ເຮົາກໍຄິດ ແຕ່ກີ້ກໍຍັງຄິດຢູ່ວ່າເກງໃຈເພິ່ນແດ່ ເພິ່ນທັງພາໄປຫາໝໍນຳ ແລ້ວທັງຈ່າຍຄ່າຢານຳ ແລ້ວກໍຊື້ຜົນລະໄມ້ອີ່ຫຍັງໃຫ້ພໍ່ຂ້ອຍກິນ. ເກງໃຈເນາະ. ໂດຍ ກໍເກງໃຈແຫຼະ. ແຕ່ຕອນນີ້ກໍສະບາຍໃຈແລ້ວບາດນີ້. ເນາະ ຕຳຫຼວດກໍຂອບຄຸນຂອບຄຸນແທນນ້ອງເພິ່ນເດີເນາະ ນ້ອງທີ່ວ່າໄດ້ຜູ້ໃຫຍ່ໃຈດີໄດ້ຊົດໄດ້ຊ່ອຍອອກເງິນໃຊ້ໜີ້ທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ກໍຖືວ່າຫາຍຫ່ວງແລ້ວຈຸດນີ້ ບາດນີ້ເນາະ. ເນາະ ກໍມີແຕ່ວ່າຕຳຫຼວດກໍຊິໄດ້ຂໍຈົບຄລິບ ປິດຄລິບໄປເດີບາດນີ້ເດີ. ບໍ່ໄດ້ອວຍພອນໃຫ້ເພິ່ນເລີຍ. ຮະ? ໄດ້ອວຍພອນໃຫ້ເພິ່ນເລີຍ. ກໍໃຫ້ເຈົ້າອວຍພອນແຫຼະ. ແຕ່ກະຂອບໃຈຫຼາຍໆເດີທີ່ໃຊ້ໜີ້ໃຫ້ລູກ ຂໍໃຫ້ແມ່ຢູ່ດີມີແຮງຈົນໝັ້ນຍືນ. ຖ້າແມ່ໃຫ້ຊ່ວຍເຫຼືອໜູໄດ້ສ່ຳນັ້ນ ກໍຂໍໃຫ້ແມ່ໄດ້ສ່ຳນີ້ຄືກັນ ໄດ້ກວ່ານີ້ອີກ. ຂໍໃຫ້ນອນໄດ້ຮັບເງິນແສນ ບໍ່ຮູ້ແລ້ວ. ບໍ່ເປັນຫຍັງເນາະ ກະ ຂໍໃຫ້ແມ່ຢູ່ດີມີແຮງ ແລ້ວສ່ຳນັ້ນແມ່ກໍເຊື່ອວ່າຮອດຈຶ່ງເປັນລ້ານພຸ້ນ ກໍຂໍໃຫ້ແມ່ໄດ້ເງິນ ໃຫ້ລູກມາສ່ຳໃດກະໃຫ້ກັບຄືນໄປຫາພໍ່ກັບແມ່ຮ້ອຍເທົ່າພັນເທົ່າເນາະ. ໂດຍ. ພີ່ນ້ອງ ກໍຂອບໃຈບ່າວຊຽງນຳທີ່ພາພໍ່ໄປຫາໝໍນະ. ຂອບໃຈເພິ່ນແດ່. ໂດຍ. ຂໍໃຫ້ເພິ່ນນະ ໂດຍ ຫາເງິນໄດ້ຫຼາຍໆເດີ. ຫົວໃຈຜູ້ວາຍແຮງ. ບໍ່ຮູ້. ນ້ອງເພິ່ນກະຝາກຂອບຄຸນຂອບຄຸນທາງບ່າວຊຽງນຳພີ່ນ້ອງເນາະ ທີ່ໄດ້ພາພໍ່ເພິ່ນໄປຫາໝໍ ແລ້ວກະອອກເງິນຊ່ອຍນຳພ້ອມເນາະ ກະໃຫ້ບ່າວຊຽງລາບລື່ນໃນການຫາເງິນຫາຄຳ ນ້ອງເພິ່ນວ່າແນວນີ້ເນາະ ພີ່ນ້ອງເນາະ. ໂດຍ ເວົ້າບໍ່ອອກ ເວົ້າບໍ່ອອກ ເຮົາບໍ່ຮູ້ພາສາລາວຊັ້ນ ກໍແບບເພິ່ນເວົ້າວ່າຄືງ່າຍແທ້ຊັ້ນນະ ເຮົາເວົ້າມັນຍາກ ຍາກ ເຮົາບໍ່ຮູ້ ບໍ່ຮູ້ຕິ. ໂດຍ ເບິ່ງກໍເບິ່ງຢູ່ ເບິ່ງກໍວ່າ ໂອ້ຍ ງ່າຍແທ້ ຢາກລອງເວົ້ານຳ ເວົ້າບໍ່ເປັນ. ເພິ່ນຫາທີ່ເວົ້າລາວໄດ້ນີ້ກະ ຫຼັງຈາກທີ່ທີມງານເຂົ້າມານະພີ່ນ້ອງເອີຍ ຕອນນັ້ນກະຍັງ ຕອນທີ່ໜຸ່ມໜວດເຂົ້າມາໃໝ່ໆເນາະ ໜວດກະໄດ້ຄຸຍກັບອາຈານວ່າ ຖາມອາຈານວ່າ ນ້ອງເພິ່ນເວົ້າລາວໄດ້ບໍ່? ອາຈານລາວກະເລີຍວ່າ ກະບໍ່ປານໃດ ລາວວ່າມີແຕ່ 30 ເປີເຊັນໜຶ່ງໃດ ລາວວ່າ. ແລ້ວກໍເວົ້າໃສ່ຂ້ອຍແຫຼະ ນີ້ແຫຼະ. ແຕ່ເຮົາກະເລີຍບໍ່ໝັ້ນໃຈວ່າ ໄດ້ຫຼືບໍ່ໄດ້ວະ. ບໍ່ໄດ້ ກໍຂ້ອຍຍັງພະຍາຍາມຢູ່ຕອນນີ້ ກໍພະຍາຍາມເບິ່ງຄລິບຕົວເອງຫັ້ນແຫຼະ. ກະດີຂຶ້ນກວ່າເກົ່າແລ້ວແຫຼະເນາະ ພີ່ນ້ອງເນາະ ນ້ອງເພິ່ນກະດີຂຶ້ນກວ່າເກົ່າ. ກໍລະເຮົາເວົ້າຫຼາຍຕົວເຮົາສັ່ນ ແບບວ່າເຮົາເວົ້າກໍຢ້ານບໍ່ຖືກແດ່ ຢ້ານເພິ່ນແບບວ່າເພິ່ນ ເຮົາເວົ້າບໍ່ຖືກແລ້ວເພິ່ນກໍຮ້າຍແຫຼະ. ອວຍພອນສ່ຳນີ້ກໍບໍ່ໄດ້ ກໍຢ້ານເພິ່ນເວົ້ານັ້ນນະ. ກະບໍ່ວ່າກັນເນາະ ພີ່ນ້ອງເນາະ ກະນ້ອງເພິ່ນເວົ້າລາວໄດ້ນີ້ກໍຖືວ່າດີທີ່ສຸດແຫຼະ ພີ່ນ້ອງເອີຍ ເພາະວ່າແລກໆນີ້ແທບຊິບໍ່ໄດ້ເນາະ ທາງບ່າວຈັນກໍເວົ້າຢູ່ ພີ່ນ້ອງເອີຍເນາະ ຕອນນີ້ກໍເລີ່ມມີຄ່ອງແຄ້ວຂຶ້ນມາແດ່. ຕອນນັ້ນບ່າວຈັນຂຶ້ນມາໃໝ່ໆນະ ໂອ້ ຂ້ອຍຢ້ານບ່າວຈັນແຮງ ເຂົາຈະມາແຕ່ໃສບາດນີ້ ເຮົາ ຂ້ອຍບໍ່ເຄີຍເວົ້ານຳຄົນເດ້. ມາກໍເລີຍບອກແມ່ຂ້ອຍ ໄອ້ບັກອັນນີ້ມາແຕ່ໃສ ກໍລາວເວົ້າແບບນີ້ນະ. ເພິ່ນກໍວ່າບໍ່ຕ້ອງຢ້ານເພິ່ນ ເພິ່ນມາດີ ບໍ່ແມ່ນມາຮ້າຍ. ທີມງານທຸກຄົນມາກໍມີແຕ່ມາດີທຸກຄົນນັ້ນແຫຼະເນາະ ມາກໍເພື່ອຢາກອັບເດດເນາະ ຖ່າຍທຳລົງໄປໃນຢູທູບນັ້ນແຫຼະ ເພື່ອວ່າໃຫ້ທັງຜູ້ໃຫຍ່ໃຈດີ ແລະ ໃຈບຸນທີ່ເພິ່ນໃຈບຸນໃຈສັດທາຢາກທຳບຸນເນາະ ໄດ້ເຫັນແລ້ວເພິ່ນກໍໄດ້ຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິລ່ຳລາເດີບັດນີ້ເດີ ໃຫ້ເຈົ້າຢູ່ດີມີແຮງເດີບັດນີ້ເດີ. ສະບາຍດີເດີ. ໂດຍເນາະ ດີໃຈນຳນ້ອງເພິ່ນແລ້ວບາດນີ້ ຍິ້ມເປີຍໆບາດນີ້ເນາະ. ມາ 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 ໄມ້ມັນຢູ່ໃນເຂົ້າ ນັ່ງພັດກັນເບິດມື້ພຸ້ນແຫຼະ ຈົນເຂົ້າສຸກພຸ້ນແຫຼະບາດນີ້ເນາະ ນ້ອງເອີຍ. ເນາະ ພີ່ນ້ອງ ກະໃນຄລິບນີ້ກະບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ອັບເດດຄືເກົ່າຄືເດີມເນາະ ເພີ່ມເຕີມກັບແຈ້ງຂ່າວດີເລື່ອງເງິນທີ່ທາງຜູ້ໃຫຍ່ໃຈດີເພິ່ນໄດ້ໃຊ້ໜີ້ໃຊ້ສິນໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍເດີ ພີ່ນ້ອງເດີເນາະ. ໜຸ່ມນ້ອຍກະຊິໄດ້ຂໍຈົບຄລິບເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີໃນຄລິບໜ້າ ສຳລັບຄລິບນີ້ລ່ຳລາແລ້ວ ສະບາຍດີ.